ລູກປາກົດ ຫາກະເຊົານົມ ບໍ່ໄດ້ເຊົານົມຊ້ຳນີ້. ເອົາ ສູ້ຕໍ່ໄປ ໃຈມັນມັກເນາະ. ສະບາຍດີທຸກຄົນ ພົບເຈີກັບສາວລາວເນາະ ຊ່ວງທ່ຽງໆ ຕອນນີ້ກະເວລາທ່ຽງແລ້ວ. ຈັກບ່າວກຸ້ງພາມາຫຍັງ ເບິ່ງເສັ້ນທາງ ເບິ່ງເສັ້ນທາງເນາະ. ມື້ນີ້ບໍ່ໄດ້ແລ່ນງານເນາະທຸກຄົນ ມື້ວານນີ້ໄດ້ໄປແລ່ນຢູ່ ມື້ວານນີ້ ມື້ນີ້ຢຸດອີກແລ້ວ ແຕ່ວ່າກະຍັງບໍ່ຮູ້ວ່າມື້ໃດຊິໄດ້ໄປແລ່ນອີກນະ. ຢຸດອີກແລ້ວ ຝົນກະລິນທຸກຄົນ. ບ່າວກຸ້ງກະຢູ່ບ້ານບໍ່ໄດ້ ຢູ່ບ້ານບໍ່ຕິດເນາະ. ຊ່ວງນີ້ກະເລີຍພາໄປເລາະໄປລ່ອງເບິ່ງຫົນທາງ. ທຸກຄົນວ່າບ່າວກຸ້ງພາສາວລາວໄປຫຍັງ? ອັນນ່າ ຟັງສຽງ ຟັງສຽງກະໜ້າຈະຮູ້ແລ້ວວ່າໄປໃສເນາະ. ກະຄືພາມາຕົກເບັດພີ່ນ້ອງເອີຍເນາະ. ເອົາ ຊົມວິວ ຊົມວິວ ຈ້າ ຊົມວິວ. ມາຫາຕົກເບັດພີ່ນ້ອງ. ບ່າວກຸ້ງກະຢູ່ບໍ່ໄດ້ ຢູ່ເຮືອນບໍ່ໄດ້. ຊ່ວງນີ້ເບັດເຂົ້າເສັ້ນແລ້ວ ເບັດເຂົ້າເສັ້ນ ຢູ່ບໍ່ໄດ້ເລີຍ. ວ່າແຕ່ຢຸດງານນີ້ກະຄືອ່ອຍເອົາເມຍ ພາເມຍມາຫາຕົກປາວ່າຊັ້ນ. ວ່າໄປເບິ່ງໃນຄລິບວ່າເຂົາເຈົ້າ ວ່ານ້ຳແຫ້ງວ່າຊັ້ນ ນ້ຳໄຫຼແຫ້ງ ແລ້ວກະເຂົາເຈົ້າກະພາກັນຕົກເອົາປາຫັ້ນນະ ພາກັນຊ້ອນເອົາປາ ຍົກສະດຸງອີ່ຫຍັງ. ເພິ່ນວ່ານ້ຳແຫ້ງ ປາໜ້າຈະກິນເບັດວ່າຊັ້ນ. ບັດນີ້ຊິກິນຫຼືບໍ່ກິນ ເຮົາມາເບິ່ງນຳກັນເນາະ. ຕອນນີ້ບ່າວກຸ້ງກະກຳລັງຕາມເຫຍື່ອ ກຳລັງຕົກເບັດຖ້າຢູ່ພຸ້ນ. ເຂົ້າປ່າເຂົ້າດົງໄປ. ໄປ ດຽວສາວລາວພາໄປເບິ່ງວ່າເປັນຈັ່ງໃດ ບ່ອນທີ່ບ່າວກຸ້ງພາມາຕົກເນາະ ກະຄືທາງໄປວັດປ່າພູວັງງາມ ກະຄືໄປຫາ ທາງໄປຫາບ່ອນເຂົາເຈົ້າສ້າງທ້າວເວດສຸວັນເນາະ ແລ້ວກະພະຍານາກໃຫຍ່ເນາະ ທີ່ສາວລາວເຄີຍໄປແຕ່ດົນແລ້ວແຫຼະ ແຕ່ວ່າຕອນນີ້ກະບໍ່ເຄີຍໄດ້ໄປຈັກເທື່ອເນາະ. ໄປ ໄປເບິ່ງນຳກັນວ່າບ່າວກຸ້ງເປັນຈັ່ງໃດແດ່ ສະຖານະການຊິຄືໄປໜ້າບໍ່ ຫຼືວ່າຊິໄດ້ຖອຍທັບໄປຫາທາງໃໝ່ເນາະ. ໃຫ້ເບິ່ງວິວ ກໍຈະປະມານນີ້ເນາະ. ສະຖານະການເປັນຈັ່ງໃດກະຍັງບໍ່ແນ່ໃຈ. ໄປ ພຸ້ນນະ ບ່າວກຸ້ງຢູ່ທາງລ່າງ. ໂອ້ ຄືເຮັດຄືແທ້ວະ. ເບິ່ງນ້ຳຕົກຝາຍນ້ຳລົ້ນເພິ່ນ ມາເບິ່ງດູວ່າໝານບໍ່. ເພິ່ນນັ່ງຊິດປະມານ 10 ກວ່ານາທີແລ້ວລະ ເບັດຄັນດຽວໜຶ່ງເຮັດນັ່ງກໍຈ້ອຍ. ມາເບິ່ງປາ ໂອ້ ອ້າຍ ປາຄືຕາສົງສານແທ້ນໍ ຄືຈັ່ງລູກປາດຸກ. ປາມີແຕ່ໂຕນ້ອຍວ່າຊັ້ນ. ທໍ່ນິ້ວກ້ອຍ. ເບິ່ງ ຊິໃຫ້ເບິ່ງ ເບິ່ງດູຊິ. ໂອ້ຍ ປາບ່າວກຸ້ງ ຫາມາປ່ອຍເທົ່ານັ້ນແລ້ວ ຊ່ຳນີ້. ທໍ່ນິ້ວກ້ອຍ ລູກປາກົດ ຫາກະເຊົານົມ ບໍ່ໄດ້ເຊົານົມຊ່ຳນີ້. ເອົາ ສູ້ຕໍ່ໄປ ໃຈມັນມັກເນາະ. ເອົາໄປ. ພາບນີ້ ເອົາຮົ່ມມານຳ ເພາະວ່າຝົນລິນ. ຮະ ຈັກແລ້ວ ໄດ້ໂຕໃຫຍ່ໆແດ່ນາ ຢ່າເອົານະໂຕນ້ອຍ. ໂຕນ້ອຍເຮົາກໍເອົາຄືເກົ່າ ເຮົາເມືອລ້ຽງ. ເບິ່ງເຂົາເຈົ້ານະ ໂອ້ຍ ທາງກໍເປັນຫຼຸມເປັນບໍ່ພີ່ນ້ອງເອີຍ. ຈັ່ງໃດ ຈັ່ງໃດ ວ່າໃດ ເປັນໃດ? ໂອ້ຍ ໂອ້ ເປືອງເຫຍື່ອແທ້ ມັນລໍກິນເຫຍື່ອບ່າວກຸ້ງ ແລ້ວມັນກະຫຼຸດລົງນ້ຳ. ເອົາ ດຽວລຸ້ນຕໍ່ໄປວ່າມື້ນີ້ບ່າວກຸ້ງຊິໄດ້ຈັກໂຕ ເພາະວ່າມື້ນີ້ບໍ່ໄດ້ເອົາແຕ່ເບັດມານຳເດ້ ມີປະສົບການແລ້ວ ເອົາແຫມານຳ. ຕົກເບັດບໍ່ໄດ້ກະຊິເອົາແຫຫວ່ານ ບໍ່ໄດ້ດ້ວຍເລ່ກະເອົາດ້ວຍກົນ ບໍ່ໄດ້ດ້ວຍມົນກະເອົາດ້ວຍຄາຖາ ເພິ່ນວ່າ ເສກຄາຖາໃສ່. ຄາຖາເງາະປ່າ ເຫັນບໍ່? ນັ່ງເສກຄາຖາກະ ປາກະກະໂດດຂຶ້ນເຮືອ. ເອົາ ເອົາ ເອົາອີກ ບໍ່ເກີນຄວາມພະຍາຍາມດອກ ກະໄດ້. ນັ່ງສະແມໂຕະ ເບິ່ງນຳກັນອີກຕໍ່ໄປ ຈັກວືດຈັກຄາວ ຊິໄດ້ບໍ່? ຍ ເອົາ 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 ມາເບິ່ງ. ໂອ້ ເຫຍື່ອຊິເບິດມື້ນີ້ລະ. ໂອ້ ປາຢູ່ນີ້ຄືສະຫຼາດແທ້ວະ ກິນແຕ່ເຫຍື່ອຄົນເວີຍ. ຫວ່ານແຫ ປາອີຫຍັງ? ປາຊິວບໍ? ໂອ້ ມາເບິ່ງນຳກັນ. ໂອ້ ປາກົດໂຕໜຶ່ງ. ມາ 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 ໂຍນຂຶ້ນມາ. ໃສ່ໂຮມລົງ ໃສ່ໂຮມຂຶ້ນມາ. ໂຍນໃສ່ໂຮມ. ທຸກຄົນ ຫວ່ານແຫແລ້ວກະຕິດແຕ່ລອບດຽວ ຕົກປາກະບໍ່ໄດ້ ປາໂຕນ້ອຍໂພດ ມັນບໍ່ຕິດເບັດ. ປ່ຽນໝ່ອງອີກແລ້ວ ໄປບ່ອນໃໝ່. ຕອນນີ້ກຳລັງຂີ່ລົດໄປບ່ອນໃໝ່. ຢູ່ພຸ້ນບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າບ້ານເຂົາເຈົ້າຢູ່ຕິດກັບນ້ຳ ເຂົາເຈົ້າມີງານເນາະ ມີສຽງເພງດັງ ກະເລີຍບໍ່ໄດ້ຖ່າຍໃຫ້ເບິ່ງ. ດຽວຈັກໜ້ອຍຮອດບ່ອນທີ່ຊິຕົກປາ ດຽວສາວລາວໃຫ້ເບິ່ງຜົນງານຢູ່ຫ້ວຍສົງຄາມ. ເບິ່ງແຫຼະ ເນາະ ຕອດມັນຕອດດີ ແຕ່ວ່າປາມັນຕອດເລັບນີ້. ແມ່ນ ປາໂຕບໍ່ໃຫຍ່ ເນາະ. ເອົາແຫລົງຫວ່ານກະຕິດ ໂຕໃຫຍ່ມັນກະລ່ອງຊີ້ແໝ ຄາບກັບ ຄາບກັບ. ພຸ້ນເດ. ຕອນນີ້ກະຝົນຍ້ອຍໆ ຍ້ອຍຍຸກ. ເອົາໄປທຸກຄົນ ດຽວຄ່ອຍໄປພົບເຈີກັນຢູ່ບ່ອນທີ່ເຮົາຊິຕົກເບັດເນາະ. ທຸກຄົນ ຕອນນີ້ກະມາຮອດບ່ອນທີ່ເຮົາຊິຕົກປາແລ້ວເປັນທີ່ຮຽບຮ້ອຍ. ຕອນນີ້ກະເອົາເບັດລົງເນາະ ເບັດຄັນດຽວນີ້ໃຫ້ເບິ່ງ. ໂອ້ໂຫ ເບິ່ງປາ ແມ່ນບໍ່ເນາະ? ໄດ້ປູສອງໂຕ ໄດ້ປາຊິວ ປາຊິວເຂົ້າ ປາຊິວເຂົ້າສອງສາມໂຕ ແລ້ວກະປາກົດໂຕໜຶ່ງເນາະ. ອີກໂຕໜຶ່ງນັ້ນຕົກເບັດໄດ້ ສ່ວນອີປູກັບປາຊິວກັບປາກົດໂຕໜຶ່ງນັ້ນຫວ່ານແຫໄດ້ເນາະ. ຕອນນີ້ກຳລັງ ສາວລາວເຝົ້າເບັດ ໝໍກຸງກະກຳລັງຫວ່ານແຫ ຫວ່ານແຫຢູ່ພຸ້ນ. ໄດ້ບໍ່ນໍ? ຝົນກະຍ້ອຍໆຄືເກົ່າຫັ້ນແຫຼະທຸກຄົນເອີຍ. ໄດ້ບໍ່? ອັນນີ້ຫວ່ານແຫລົງເທື່ອແລກ ກະມີປາໂດດຂຶ້ນຢູ່ເດ້ລະ ໂດດຂຶ້ນ ແຕ່ວ່າປາຊິຂຶ້ນໄດ້ບໍ່? ຄືສູງປານນີ້ ສູງຄັກສູງແນ່ ນ້ຳກະບໍ່ຫຼາຍ. ນັ້ນ ປາກະເຕັ້ນດອງແດງດອງແດງຢູ່. ງົມເບິ່ງເອົາວ່າມີບໍ່ປາ. ປາກະບໍ່ຕົກ ບໍ່ກິນເບັດບາດນີ້. ມີແຕ່ປາໂດດໆຢູ່ພຸ້ນ ປາເຕັ້ນ ປານ້ອຍໆ ທໍ່ໂປ້ມື ທໍ່ສອງນິ້ວນີ້ລະ. ຮະ? ຫວ່ານໝ່ອງມັນບໍ່ມີຕໍໝໍ້ຕົວະ. ບໍ່ໄດ້ດອກ ຕໍໝໍ້ມັນຫຼາຍ. ເບິ່ງລອບສອງ ຄືບໍ່ນໍ? ມາຢູ່ນີ້ສາມມື້ແລ້ວເດ້. ມາມື້ໃດກະບໍ່ໄດ້ ມື້ນີ້ເລີຍເອົາແຫມານຳ. ມີປາບໍ່ນໍ? ປາຄືເຕັ້ນດີແທ້ ປາໂຕນ້ອຍໆ ໄດ້ຢູ່ໂຕໜຶ່ງ ບໍ່ແນ່ໃຈວ່າປາອີ່ຫຍັງນະ. ທຸກຄົນ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຕອນນີ້ກະເວລາບ່າຍໂມງ 23 ນາທີເນາະ ບ່າຍໂມງ 23 ນາທີແລ້ວກະ ປາກະບໍ່ຕິດເບັດທຸກຄົນ ຫວ່ານແຫກະບໍ່ຖືກ. ໃຫ້ເບິ່ງຜົນງານມື້ນີ້ໄດ້ສ່ຳນີ້. ໂອ້ຍ ເບິ່ງດູນະ ປາແບບນີ້ ເມືອປານນີ້ ຝົນກະລິນ ເມືອ ທັງເບັດທັງແຫກະບໍ່ໄດ້. ບິ່ງດູ. ໂອ້ ໄປກິນ. ບັນຍາກາດດີເນາະ. ຢູ່ຕິດກັບທົ່ງນາ. ຝົນກະລິນ ຝົນຕົກແຮງໆນີ້ ມັນຊິມີບໍ່ປາໃຫຍ່? ມັນບໍ່ມີປາໃຫຍ່. ມັນບໍ່ແມ່ນ ມັນກໍປາໃຫຍ່ ຖາມເຂົາເຈົ້າແລ້ວມັນບໍ່ໃຫຍ່. ແມ່ນບໍ່? ເຂົາເຈົ້າວ່າມີຕັ້ງແຕ່ໂຕທໍ່ປາຕີນກໍມີ. ປາມັນບໍ່ໃຫຍ່. ຝົນກຳລັງແຮງລົງ. ໄປເມືອ. ທຸກຄົນ ມື້ນີ້ກະໝານຢູ່ໜ້ອຍໜຶ່ງ ໄດ້ປາໜ້ອຍໜຶ່ງເນາະ ກະບໍ່ພໍກິນນັ້ນແຫຼະ ວ່າຊິເອົາໄປປ່ອຍໃສ່ອັນໜອງນ້ອຍເນາະ ໃສ່ສານ້ອຍຢູ່ນາຫັ້ນແຫຼະ ເພາະວ່າໄດ້ປາກົດສີ່ໂຕ ປະມານສີ່ໂຕ ແລ້ວກະປາຊິວເຂົ້າສາມໂຕ ແລ້ວກະປາອີ່ຫຍັງອີກເນາະ ແລ້ວກະປູສອງໂຕເນາະ. ບໍ່ໝານຄືເກົ່າ ອັນໄທບ້ານເຂົາເຈົ້າຢູ່ແຖວນີ້ ເຂົາເຈົ້າວ່າ ອັນປາຢູ່ນີ້ມັນຕັງບໍ່ໃຫຍ່ເນາະ ມັນຊິໃຫຍ່ສຸດທໍ່ນິ້ວມືເຮົານີ້ແຫຼະເນາະ. ປະ ບາດນີ້ເມືອ ບາດນີ້ ຕອນນີ້ກະເວລາບ່າຍໂມງເຄິ່ງແລ້ວເນາະ ເມືອເຮືອນ ພັກຜ່ອນຢ່ອນອາລົມ ຄິດວ່າຊິໄປທາງໃດຕໍ່ ຈັ່ງຄ່ອຍວ່າກັນອີກລອບໜຶ່ງເນາະ ເພາະວ່າງານກະບໍ່ຄ່ອຍໄດ້ແລ່ນ ຊ່ວງນີ້ຝົນຕົກເນາະ. ມື້ວານນີ້ແລ່ນໄດ້ທ່ຽວໜຶ່ງ ລະທ່ຽວສອງທ່ຽວ ລະກະມື້ນີ້ກະໄດ້ຢຸດອີກເນາະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໄພ້ອີສານນຳ. ຂໍລາໄປກ່ອນ ສະບາຍດີ. ຮົ່ມກັບບັກໃຫຍ່ໆ.